ຈະເລີນພອນ ນະມັດສະການພໍ່ແມ່ຄູບາອາຈານເດ້ ຈະເລີນພອນສັດທາຍາດໂຍມເນາະ ຈາກບ້ານສູ່ປ່າ ຈາກປ່າສູ່ລຳທານ ຈາກລຳທານສູ່ພູເຂົານະ ການຈາລິກທຸດົງ ບາງຄັ້ງມັນກະເຄັ່ງ ບາງຄັ້ງມັນກະປານກາງ ກະຖືວ່າມື້ນີ້ມາຮອດ ຕອນນີ້ຢູ່ທີ່ເມືອງພູວົງເນາະ ແຂວງອັດຕະປື ອາກາດກະຢາກຮ້ອນແດ່ໜ້ອຍໜຶ່ງ ກາງເວັນຮ້ອນ ແຕ່ກະ ຖ້າເຮົາມີເຄື່ອງຢູ່ ຖ້າເຮົາມີວິຫາລະທຳ ຢູ່ເຄື່ອງຢູ່ພາຍໃນຂອງຕົວເອງ ເຄື່ອງຢູ່ຂອງຈິດຂອງໃຈ ເຖິງວ່າຊິຮ້ອນກາຍກໍຊ່າງ ແຕ່ວ່າຂ້າງໃນມັນໃຫ້ມັນເຢັນ ເຢັນແບບໃດ? ເຢັນແບບວ່າເຢັນຈິດເຢັນໃຈ ເຢັນທີ່ອາລົມຫງຸດຫງິດລຳຄານ ເຢັນຈາກປະເພດສິ່ງນີ້ລະ ອາລົມຫງຸດຫງິດລຳຄານ ຄວາມບໍ່ພໍໃຈ ຄວາມໂລບ ຄວາມໂກດ ຄວາມຫຼົງຫັ້ນແຫຼະ ເວົ້າງ່າຍ ສ່ວນຫຼາຍຈະເປັນຄວາມໂກດນີ້ ຄົນເຮົາຫັ້ນນາເນາະ ຍາດໂຍມເຂົ້າມາກະຊົມຕາເວັນຕົກ ເຈດຕະນາມື້ນີ້ ຄືຢາກໃຫ້ເຮົາໄດ້ເຫັນວ່າສະຖານທີ່ນີ້ມັນເປັນຕາພາວະນາຫັ້ນນະ ເປັນຕາຢູ່ ເປັນຕາສ້າງວັດ ແຕ່ຈຸດນີ້ມັນກໍຍັງບໍ່ທັນເປັນວັດເທື່ອເນາະ ກໍໄດ້ມາພັກຢູ່ນີ້ແຫຼະ ເອີ້ນມາພີ້ ຄືວ່ານ້ອຍຫາເຮົາໄດ້ ຈື່ບໍ່ວຽກເຈົ້າ? ມາຢູ່ນີ້ກໍບໍ່ແນ່ວ່າຊິຢູ່ໄດ້ຈັກວັນ ກໍຈາກນີ້ໄປກໍຊິໄປອີກເນາະ ໄປເລື້ອຍໆ ບາງຄັ້ງກໍນັ່ງລົດແດ່ ບາງຄັ້ງກໍຍ່າງແດ່ ສະຫຼັບຊັບຊ້ອນກັນ ເພາະວ່າມັນມີຄວາມສ່ຽງຫຼາຍຈຸດ ບາງຈຸດເນາະ ອັນຕະລາຍ ເຮົາຕ້ອງໃຊ້ປັນຍາ ສ່ຽງ ເພາະວ່າມັນມີຈຸນ້ອຍ ຈຸນ້ອຍໆ ມາພີ້ ຈຸນ້ອຍໆ ເຈົ້າມາພີ້ ຍ່າງລະວັງເດີ ຫີນເດີ ນີ້ ຄົນໂປດໄດ໋ນີ້ ມີຍາດໂຍມເພິ່ນຄອມເມັນມາວ່າ ເປັນຕາແພງແທ້ຈວນ ເຈົ້າມານັ່ງນີ້ ເຈົ້າເປັນຕາແພງແທ້ບໍ່? ມາ ໃຫ້ຍາດໂຍມເຫັນເບິ່ງ ນັ່ງດີໆເດີ ມື້ນີ້ມີໂອກາດໄລຟ໌ສົດເຮົາ ເພາະວ່າບໍ່ໄດ້ໄລຟ໌ສົດຫຼາຍມື້ແລ້ວເນາະ. ໂດຍ ກະນົບນຳແດ່ຕິ ເຮັດຄືອັນນີ້ເວີຍ ເຮັດຄືສັດ ເຮັດຄືຫຍັງນີ້ບໍ່ໄດ້ເດ້ ຄົນມັນຕ້ອງຈັກຄວາມກວ່ານີ້ ເຫັນບໍ່? ການເຄົາລົບມັນຕ້ອງດ້ວຍກາຍ ດ້ວຍວາຈາ ດ້ວຍໃຈນຳ ບໍ່ແມ່ນວ່າເຄົາລົບແຕ່ປາກນະ ມືບໍ່ເຮັດເນາະ ມັນຈຶ່ງຖືກຕ້ອງ ມັນຈຶ່ງຄົບອົງປະກອບ ພາສານະວ່າ ໄດ້ມ່ວນບໍ່ມາຢູ່ນີ້? ຮະ? ມ່ວນຫຼາຍບໍ່? ຈັກໜ້ອຍກໍເຊົາມ່ວນດອກ ມັນບໍ່ທ່ຽງ ຈັກໜ້ອຍກໍເມື່ອຍ ຈັກໜ້ອຍກໍປ່ຽນໃຈເນາະ ຈັກໜ້ອຍກໍລຳຄານ ອາກາດມັນຮ້ອນ ອາກາດມັນຮ້ອນ ອາກາດມັນອັນນີ້ຫຼາຍ ບໍ່ທໍ່ບ່ອນເຮົາຢູ່ເນາະ ຕົວເມືອງປາກຊ່ອງ ຮະ ມັນຮ້ອນຫຼາຍ ແຕ່ກໍຢ່າໃຫ້ມັນຮ້ອນໃຈເດີ ຢ່າລຳຄານ ເຫັນບໍ່? ເວລາຄູບາອາຈານໃຊ້ ຢ່າຖຽງໃນໃຈ ຢ່າປ້ອຍໃນໃຈ ຢ່າດ່າໃນໃຈເດີ ຄູບາອາຈານໃຊ້ໜັກ ຄູບາອາຈານໃຊ້ຫຼາຍ ຄູບາອາຈານຈັ່ງຊັ້ນຈັ່ງຊີ້ ຢ່າຄິດໃນໃຈ ຢ່າຄິດດ່າເດີ ເພິ່ນໃຊ້ລ້າງຖ້ວຍ ເພິ່ນໃຊ້ລ້າງບ່ວງ ເພິ່ນໃຊ້ລ້າງບາດ ເພິ່ນໃຊ້ປັດກວາດເຊັດຖູອະນາໄມ ແລ້ວກະໃຊ້ໃຫ້ເຈົ້າອາບນ້ຳຫັ້ນແຫຼະ ໃຫ້ເຈົ້າຊັກຜ້າ ບໍ່ໃຫ້ສົກກະປົກເດ້ ເພິ່ນວ່າສະອາດກາຍຈະເລີນໄວນະ ສະອາດໃຈຈະເລີນສຸກ ຄັນກາຍເຮົາສະອາດ ກິນສະອາດ ນອນສະອາດ ຢູ່ສະອາດ ການໄປການມາເປັນລະບົບລະບຽບ ສະອາດ ຮ່າງກາຍເຮົາກໍຊິຈະເລີນເຕີບໂຕ ເຫັນບໍ່? ຮ່າງກາຍເຮົາຊິຈະເລີນເຕີບໂຕ ແລ້ວກະຊິບໍ່ມີພິດ ບໍ່ມີໄພທາງກາຍນະ ອັນນີ້ເປັນພື້ນຖານຂອງກາຍ ແຕ່ວ່າທາງໃຈນີ້ແຫຼະສຳຄັນນະ ໃຈນີ້ຕ້ອງສະອາດ ສະອາດຈາກນິວອນ ສະອາດຈາກຄວາມໂລບ ຄວາມໂກດ ຄວາມຫຼົງ ສະອາດຈາກຄວາມຫງຸດຫງິດລຳຄານ ຄວາມບໍ່ພໍໃຈ ຄວາມມານະອັດຕາຕົວຕົນ ມັນຈຶ່ງຊິສະອາດແທ້ເນາະ. ເອົາ ປິ່ນໜ້າໄປພຸ້ນກໍໄດ້ ນັ່ງສະມາທິເດີ ບັດນີ້ເດີ ຕໍ່ໄປຟັງເທດລ້ວນໆ ບັດນີ້ ເອົາ ນັ່ງດີໆ ນັ່ງສະມາທິຟັງ. ອ້າວ ຕາເວັນຫາຍແລ້ວນະ ມັນບໍ່ທ່ຽງແມ່ນບໍ່? ອັນຕາເວັນຫາຍແລ້ວ ມັນບໍ່ທ່ຽງ ດັບແລ້ວ ຈັ່ງວ່າຜ່ານມາ ນະ ການຈາລິກທຸດົງມາ ນັບຕັ້ງແຕ່ອອກຈາກວັດມາ ຕັ້ງແຕ່ວັນທີ 16 ຫຼັງບິນທະບາດ ຫຼັງສັງຄະທານ ຫຼັງເຮັດກິດຂອງສົງແລ້ວເນາະ ຄືສົ່ງທ້າຍປີເກົ່າແລ້ວ ຕ້ອນຮັບປີໃໝ່ ກໍໄດ້ພາກັນອອກຈາລິກ ອອກມາຈາກວັດ ອອກມາຈາກວັດ ມາຢູ່ດ່ານ ມາສາມອົງ ເຈົ້ານ້ອຍສອງອົງເນາະ ມີຈົວອາມິນ ແຂ້ວ ສອງອົງ ມານອນຢູ່ດ່ານສອງສາມຄືນ ແຕ່ວ່າສອງຄືນຢູ່ຈຸດດຽວກັນ ຄືນຕໍ່ມາກໍຍ້າຍຈາກໝ່ອງໜຶ່ງ. ເປັນຫຍັງຈຶ່ງວ່າຍ້າຍຈາກສິ່ງເຫຼົ່ານັ້ນ? ເພາະວ່າ ໜຶ່ງ ໄດ້ປະຕິຍານວ່າຈະຢູ່ສອງຄືນ ເຫດທີໜຶ່ງ. ເຫດທີສອງຄື ຢ້ານເຈົ້ານ້ອຍຢ້ານ ເຈົ້ານ້ອຍຢ້ານແນວໃດ? ຄືຢ້ານແບບວ່າ ຈັກຊິເປັນຈັ່ງໃດ ແບບມະໂນພາບຂອງລາວເກີດຂຶ້ນມາເອງບໍ ຫຼືວ່າຈັ່ງໃດນະ? ແຕ່ລາວກໍເວົ້າສູ່ຟັງ ອັນນັ້ນເປັນຄຳເວົ້າຂອງລາວເນາະ ຢ່າໄປເຊື່ອ ເພາະວ່າເຮົາບໍ່ເຫັນໂດຍໂຕຂອງເຮົາເອງ. ເພາະວ່ານິໄສຂອງເຈົ້ານ້ອຍ ລາວມັກນັ່ງສະມາທິຜູ້ດຽວໃນໂຊນ ຄືຈັ່ງຊີ້ ໝູ່ນັ່ງຢູ່ພີ້ ລາວບໍ່ນັ່ງ ລາວໄປນັ່ງພຸ້ນຢູ່ແຈ ຕົວຢ່າງ ຫ່າງໝູ່ ເວົ້າງ່າຍຊະ ເຈ້ນ້ອຍ ລາວເຄີຍນັ່ງສະມາທິມາກ່ອນ ເພາະວ່າລາວເຄີຍຢູ່ນຳຍ່າເມດຕາ ເຈ້ນ້ອຍນັ່ງສະມາທິເກັ່ງ ຈົນຍ່າເມດຕາລາວຍ້ອງພຸ້ນແຫຼະ ໂອ້ຍ ນັ່ງນິ່ງ ຈັກສະຫງົບບໍ່ສະຫງົບ ຄູບາກໍບໍ່ຮູ້ແຫຼະ ແຕ່ວ່າຄວາມນິ່ງຂອງລາວນີ້ໄດ້ ບາງທີນີ້ສັງເກດນີ້ ນິ່ງ ຄັນບອກເລີກກໍເລີກ ບອກນັ່ງຕໍ່ກໍນັ່ງຢູ່ຫັ້ນແຫຼະ ເຈັບປວດ ຫຼືວ່າອາການເວທະນາຫຍັງຕ່າງໆ ລາວກໍບໍ່ສົນ ແລ້ວກໍນິ່ງຢູ່ ສັ່ງໄດ້ໃຈອີ່ຫຼີນະ ຕົວນີ້ແຫຼະແບບປະໂຫຍດຂອງລາວຫັ້ນນະ ແຕ່ວ່າປະໂຫຍດສ່ວນໂຕຂອງລາວນັ້ນ ຢາກຂີ້ດື້ໜ້ອຍໜຶ່ງນະ ຂີ້ດື້ຕາມພາສາເດັກນ້ອຍຫັ້ນແຫຼະ ນີ້ ອັນນີ້ ຫຼັງຈາກລາວນັ່ງໃນມື້ນັ້ນເນາະ ມື້ທີສອງ ແຕ່ກ່ອນໆນັ້ນ ຄູບານິມິດບ່ອນຕໍ່ໜ້າລາວນັ່ງ ລາວນັ່ງ ລາວກໍນັ່ງປິ່ນໜ້າໄປໃສ່ສູ່ປ່າໃຫຍ່ບ່ອນໂຊນນະ ຄູບານິມິດເຫັນອັນນັ້ນ ສະຖານທີ່ນັ້ນເປັນຄ້າຍໆຄືບ້ານຄົນ ເປັນບ້ານ ເປັນໝູ່ບ້ານນີ້ແຫຼະ ນິມິດກ່ອນແລ້ວ ບາດນີ້ຄືນທີສອງມາ ເຈ້ນ້ອຍກໍໄປນັ່ງ ນັ່ງກໍປິ່ນໜ້າໄປແຫຼະ ນັ່ງດົນເຕີບ ນັ່ງໄປນັ່ງມາ ບາດນີ້ຄືຊິແມ່ນລາວເມື່ອຍ ລາວກໍມືນຕາຂຶ້ນມາ ຕາມລາວເລົ່າໃຫ້ຟັງ ແຕ່ຄູບາກໍນັ່ງທາງຂ້າງຫັ້ນແຫຼະ ນັ່ງທາງຂ້າງ ຫຼັງຈາກນັ້ນກໍມືນຕາຂຶ້ນມາ ເຫັນຄົນນຸ່ງຊຸດຂາວສອງຄົນຍ່າງມາຫາວ່າຊັ້ນ ສອງຄົນຍ່າງມາ ຍ່າງມາປັບ ລາວກໍຊິໂລດແລ່ນໂລດ ລາວກໍຊິລຸກແລ່ນ ອ້າວ ຄູບາກໍຫຼຽວເຫັນ ຊິໄປໃສ ຊິແລ່ນ ລາວກໍວ່າ ໂອ້ ຂ້ານ້ອຍເຫັນຜີ ລາວກໍວ່າ ລາວກໍຕາມລາວວ່າຫັ້ນແຫຼະ ຈັກຜີຈັກຫຍັງ ລາວກໍບໍ່ຈັກນຳລາວດອກ ຈັກມະໂນພາບຈັກຫຍັງກໍບໍ່ຮູ້ນຳລາວແຫຼະ ແຕ່ວ່າລາວເວົ້າຈັ່ງຊັ້ນນະ ກໍໄດ້ບອກວ່າ ມັນເປັນເລື່ອງຂອງທຳມະຊາດ ເຮົາເຫັນຫຍັງກໍຊ່າງ ຫຼືວ່າເຮົາບໍ່ເຫັນກໍຊ່າງ ມັນເປັນທຳມະຊາດຂອງເຂົາຈັ່ງຊັ້ນ ຊິໄປຢ້ານ ຈິດຢ່າໄປຕື່ນ ຢ່າໄປຕົກໃຈ ຢ່າໄປລະຫວາດລະແວງນະ ສິ່ງທີ່ເຮົາເຫັນບໍ່ທ່ຽງບໍ່ແນ່ ຜ່ານມາມັນກໍຜ່ານໄປ ອ້ອຍໃຈລາວນະ ແຕ່ລາວກໍຍັງຢ້ານຢູ່ ລາວຢ້ານຫຍັງ ລາວບໍ່ກ້າໄປນັ່ງຜູ້ດຽວເລີຍ ບັດນີ້ລາວກໍນັ່ງອ້ອມກອງໄຟເລີຍໃນຄືນນັ້ນ ລາວກໍຫຼິ້ນກອງໄຟຢູ່ຫັ້ນແຫຼະ ລາວແບບວ່າຮູ້ສຶກມັນແປກ ມັນແປກຄືລາວຢ້ານ ປົກກະຕິລາວຂີ້ດື້ລາວບໍ່ຢ້ານ ລາວຈະມັກນັ່ງຫັ້ນນັ່ງນີ້ ນັ່ງໄປບ່ອນຫັ້ນບ່ອນນີ້ໄປຜູ້ດຽວນະ ຫຼັງຈາກລາວເຫັນສິ່ງນັ້ນມາ ລາວກໍບໍ່ກ້າເລີຍ ໄປນັ່ງຜູ້ດຽວ ອັນນີ້ເປັນຄວາມຄິດ ຫຼືວ່າລາວເຫັນ ລາວຢ້ານຄວາມຄິດລາວເອງບໍ່ ຫຼືວ່າລາວເປັນຈັ່ງໃດ ກໍລາວຊິຢ້ານນະ ອັນນີ້ກໍເປັນຄວາມລຶກລັບເນາະ ເປັນສິ່ງທີ່ເວົ້າ ຢ່າພ້າວເຊື່ອ ອັນນີ້ເປັນຄຳເວົ້າຂອງເຈົ້ານ້ອຍ ລາວກໍປະຕິຍານຕະຫຼອດ ລາວວ່າລາວເຫັນ ໃຜຖາມລາວກໍວ່າລາວເຫັນ ຄູບາອາຈານຖາມກໍວ່າລາວເຫັນ ອົງອື່ນຖາມກໍວ່າເຫັນ ກໍເປັນເລື່ອງຂອງລາວເນາະ ລາວຕົວະກໍເລື່ອງຂອງລາວແຫຼະ ເຖິງວ່າແທ້ກໍເລື່ອງຂອງລາວເນາະ ອັນນີ້ເຮົາຢ່າໄປເຊື່ອ ນີ້ແຫຼະ ເອີ້ນວ່າຈິດເດັກນ້ອຍ ບາງຄັ້ງມັນບໍ່ມີຄວາມ ເອີ້ນວ່າບໍ່ມີຄວາມຂຸ້ນມົວເກີນໄປນະ ມັນບໍ່ມີສັນຍາເກີນໄປນະ ບາງຄັ້ງມັນກໍສະຫງົບໄວ້ ມັນກໍອາດຈະມາເຫັນ ບາງຄັ້ງກໍເຫັນດ້ວຍລືມຕາ ບາງຄັ້ງກໍເຫັນດ້ວຍໃນນິມິດຊັ້ນນະ ອັນນີ້ບາງຄັ້ງນະ ຈິດເດັກນ້ອຍນະ ເພາະວ່າມັນໄດ້ຄວາມສະຫງົບເດ້ ເບິ່ງມັນນັ່ງນີ້ ນິ່ງເດ້ນະ ສັງເກດເນາະ ອັນນີ້ປະສົບການ ຫຼັງຈາກນັ້ນກໍຍ້າຍອອກຈາກຕົວນັ້ນເນາະ ຍ້າຍໄປພັກໂຊນໜຶ່ງອີກ ໄປພັກໂຊນທາງຂ້າງທາງໃຕ້ ພັກນັ້ນຄືນໜຶ່ງ ກໍຖືວ່າອອກຈາກຫັ້ນກໍມາເລາະມາເລີຍ ບູປ່າບູເຂົາບູດົງ ທະລຸ ແຕ່ຄວາມຈິງເນາະ ຄືເປັນຫຍັງຈຶ່ງບູປ່າບູດົງ ແບບວ່າເຮົາໄປທາງລັດ ເຮົາບໍ່ຢາກຍ່າງຕາມທາງຖະໜົນເກີນໄປນະ ນີ້ຄືວ່າເຮົາມີເປົ້າໝາຍ ເຮົາຊິໄປ ເຮົາຈາກປາກຊ່ອງຫາອັດຕະປືຊີ້ນີ້ ບ່ອນໃດມັນມີສັນຍານ ເນັດກໍສາມາດເບິ່ງໃນແຜນທີ່ໄດ້ ຊູມເຂົ້າໄປ ເອີ້ນວ່າຄວາມລະອຽດຂອງເສັ້ນທາງກໍສາມາດໄປ. ບາງຄັ້ງມັນກໍບໍ່ມີເສັ້ນທາງ ເພາະວ່າລະບົບດາວທຽມມັນຈຳເອົາພື້ນທີ່ເກົ່າໆນະ ທາງມັນກໍຮົກ ທາງມັນກໍ ເຂົາກໍອັນນັ້ນແດ່ ຕົ້ນໄມ້ມັນກໍປົງແດ່ ມັນກໍມີຄວາມສ່ຽງຄືກັນໄດ໋ ມັນບໍ່ໄດ້ເອົາປັດຈຸບັນເດ້ ມັນເອົາຕົວກ່ອນໆ ແບບວ່າມັນເປັນຈັ່ງຊັ້ນ ກໍໄດ້ມີຄວາມສ່ຽງ ກໍບູປ່າໄປ ບູປ່າບູເຂົາ ຖືກແດ່ບໍ່ຖືກແດ່ຊັ້ນນະ ນະ ກໍຖືວ່າໄດ້ປະສົບການ ໄດ້ບູປ່າ ໄດ້ຝຶກ ໄດ້ອົດ ໄດ້ທົນ ໄດ້ທຸກສິ່ງທຸກຢ່າງ ໄດ້ໃຫ້ສາມະເນນ ຫຼືວ່າໃຫ້ຜູ້ທີ່ໄດ້ພົບເຫັນ ໄດ້ທຳຄວາມພຽນ ໄດ້ສ້າງບາລະມີ ໄດ້ສ້າງບຸນສ້າງກຸສົນຊັ້ນນະ. ມາຈຸດໜັກໆ ກໍຄືຢາກນອນໃນປ່າຊ້າ ບ່ອນບ້ານຄົນ ຕໍ່ມາກໍຕື່ນເຊົ້າມາ ມື້ຕໍ່ມາກໍຈັ່ງ ຕົວຢ່າງວ່າປ່າຊ້າແຄມບ້ານຈັ່ງຊີ້ ເຮົາຈະພັກ ຄືເຮົາບໍ່ໃຫ້ຄົນເຫັນເວລາເຂົ້າປ່າຊ້າ ເພາະວ່າຢ້ານເຂົາຊິວ່າເຮົາເນາະ ເຂົາຊິວ່າເຮົາ ຄືຕົວຢ່າງວ່າມັນຊິເກີດ ບາງຄັ້ງມັນບໍ່ແນ່ບໍ່ນອນ ມັນຊິເກີດຈັ່ງຊັ້ນຈັ່ງຊີ້ ຄືຕາມເຂົາຄິດໄປເອງຫັ້ນນະ ເຂົາວ່າໄປເອງ ທີ່ຈິງແລ້ວມັນບໍ່ເປັນຫຍັງດອກ. ຄູບາອາຈານໄປນອນປ່າຊ້າກໍຍັງດີຕົວະ ຄັນເຫັນສິ່ງດັ່ງກ່າວ ເຜດຜີ ຫຼືວ່າເຫັນສິ່ງອັນນັ້ນ ເພິ່ນກໍແຜ່ເມດຕາໃຫ້ ມັນກໍແຮ່ງດີຫັ້ນນະ. ແຕ່ບາງຄັ້ງເຂົາອຸປະທານວ່າ ປຸກຜີລຸກ ຊຸກຜີຕື່ນ ປະມານນີ້ນະ ເຂົາກໍເລີຍບໍ່ຢາກໃຫ້ໄປພັກໃນປ່າຊ້າ ເປັນຄວາມຢ້ານຂອງເຂົາຫັ້ນນະ. ທີ່ຈິງແລ້ວມັນບໍ່ແມ່ນ ມັນແຮ່ງດີ ຄູບາອາຈານເຂົ້າໄປປ່າຊ້າ ເພາະວ່າພະພຸດທະເຈົ້າເຮົາກໍບອກໄວ້ຢູ່ ໜຶ່ງປ່າຊ້າ ສອງຖ້ຳ ສາມເຮືອນວ່າງ ສີ່ເງື້ອມຜາ ຫຼືວ່າປ່າໄມ້ ຈັ່ງຊັ້ນຈັ່ງຊີ້ ເພິ່ນກໍບອກ ກໍໄດ້ໄປຕາມພະພຸດທະເຈົ້າເຮົາບອກໄວ້ ຫາບ່ອນທີ່ສະຫງົບສະຫງັດ ຫາບ່ອນທີ່ພັກພິງ ປ່າຊ້າຄົນບໍ່ເຂົ້າໄປເດ້ ເພາະວ່າອຸປະທານ ຄືຄວາມຄິດຂອງເຂົາວ່າມັນຈະມີ ຄືມັນຈະມີສິ່ງນັ້ນ ມັນຈະມີສິ່ງນີ້ ມັນຈະມີແນວນັ້ນ ມັນຈະມີແນວນີ້ຫັ້ນນະ ຄວາມຄິດຂອງຄົນຫັ້ນນະ ເຂົາກໍເລີຍບໍ່ກ້າເຂົ້າໄປ. ນັ້ນແຫຼະຜົນດີຂອງຄູບາອາຈານທີ່ມັກເຂົ້າໄປຢູ່ໃນປ່າຊ້າ. ຫຼັງຈາກຢູ່ໃນປ່າຊ້າກໍພິຈາລະນາທຳ ນັ່ງນອນໃນປ່າຊ້າ ໂອ້ຍ ຄັກ ເຢັນສະບາຍນະ. ກະບາງຄັ້ງກະອັດຄລິບ ບາງຄັ້ງກະອັນນີ້ເນາະ ກະມາໃຫ້ຍາດໂຍມໄດ້ເຫັນ ໄດ້ຮູ້ ໄດ້ເຂົ້າໃຈ. ບາງຄົນມີປັນຍາແດ່ ຄືເລົ້າໄກ່ ມັນກະມີຂີ້ໄກ່ ມັນກະມີໄຂ່ໄກ່ ມັນກະມີໂຕໄກ່ ເຊັ່ນວ່າຊີ້ນະ. ບາງຄົນມີປັນຍາ ເຂົາກໍເລືອກເອົາ ໝູນໃຊ້ສິ່ງດັ່ງກ່າວໃຫ້ມັນເກີດປະໂຫຍດ ໃນເລົ້າໄກ່ ໃນຂີ້ໄກ່ ໃນໂຕໄກ່ ໃນສິ່ງດັ່ງກ່າວຫັ້ນນະ. ແມ້ແຕ່ຂີ້ໄກ່ນີ້ ຄັນຄົນມີປັນຍາ ເຂົາກໍຍັງສາມາດທີ່ນຳເອົາໄປໃຊ້ໄດ້ ເອົາໄປໃຊ້ຜຸຍ ເປັນຜຸຍ ໃສ່ລົດຕົ້ນໄມ້ ຫົດຕົ້ນໄມ້ ຫຼືວ່າໄປເຮັດເຮັດນີ້ນະ. ໄຂ່ໄກ່ແຮ່ງດີແຫຼະ ໄຂ່ໄກ່ຕົວຢ່າງ ເອົາໄປທອດກິນ ເອົາໄປບໍລິໂພກ ແລ້ວກະໂຕໄກ່ແຮ່ງດີອີກ ໃຫ້ມັນອອກແມ່ແຜ່ລູກ ຕົວຢ່າງຂະຫຍາຍພັນອີກ ແຮ່ງດີ ນັ້ນແຫຼະປະໂຫຍດຂອງມັນນະ. ແຕ່ບາງຄົນ ສ່ວນຫຼາຍຄືຄູບາລົງເປັນຄອມເມັນອັນບໍ່ມ່ວນເນາະ. ແຕ່ວ່າອັນນັ້ນກະນານາຈິດຕັງ ກະເປັນຄຳຄິດ ເປັນອຸດົມການ ເປັນຄະຕິຂອງຄົນເນາະ ເພາະວ່າປັນຍາ ລະດັບປັນຍາຂອງຄົນມັນບໍ່ເທົ່າທຽມກັນເນາະ. ໃຫ້ກັນບໍ່ໄດ້ ພະພຸດທະເຈົ້າກໍຍັງວ່າລະດັບປັນຍາ ບາງຄົນກໍຍັງຈົມປັງໃນຂີ້ຕົມຢູ່ ມີໂອກາດເປັນອີ່ຫຍັງ ເປັນເຫຍື່ອເຕົ່າ ເຫຍື່ອປູ ເຫຍື່ອປາຢູ່ຊັ້ນນະ. ບາງຄົນກໍພົ້ນແລ້ວ ບາງຄົນກໍໃກ້ຈະພົ້ນຊັ້ນນະ. ມັນຫຼາຍລະດັບນະ ກໍເລື່ອງຂອງເຂົາ ເຂົາຄອມເມັນເນາະ. ແຕ່ບາງຄອມເມັນນີ້ນະ ຄືບາງຄົນກໍວ່າ ສິ່ງທີ່ຂອງເຂົາເອົາໄປປະໄວ້ໃນປ່າຊ້າເນາະ ຊິເວົ້າເລື່ອງປ່າຊ້າກ່ອນໜ້ອຍໜຶ່ງ. ສິ່ງຂອງ ບໍ່ວ່າຈະເປັນທຸກຢ່າງ ອັນເປັນຄວາມເຊື່ອຂອງສາສະໜາເພິ່ນ ຫຼືວ່າ ເປັນຄວາມນິຍົມຊົມຊອບຂອງບ້ານ ຂອງຊົນເຜົ່າ ຂອງກຸ່ມນັ້ນແຫຼະເນາະ. ເຂົາກໍວ່າເວລາຄົນຕາຍປັບ ເຂົາຈະຝັງ ຝັງລະຫຍັງ ຝັງລະນ້ອມນຳເຄື່ອງຂອງ ສິ່ງທີ່ເຂົາມີ ວັດສະດຸຕ່າງໆ ຍານພາຫະນະຕ່າງໆ ເອົາໄປນຳ ເອົາໄປໃຫ້ ເອົາໄປວາງ ເອົາໄປປົງ ແຖມຍັງບໍ່ແລ້ວ ຍັງປຸກເຮືອນໃຫ້. ບາງຄົນກໍວ່າເບິດ 40-50 ລ້ານພຸ້ນ ປຸກເຮືອນໃຫ້ນະ ປຸກເຮືອນເປັນຢູ່ໃນປ່າຊ້າຫັ້ນແຫຼະ ປຸກເຮືອນໃຫ້ ໃຫ້ຫຍັງແຫຼະ ໃຫ້ຄົນບໍ່ມີຕົວຕົນ ແບບບໍ່ມີຮູບຫັ້ນນະ ເວົ້າງ່າຍຊະ. ຄັນບໍ່ມີຕົວຕົນແທ້ ມັນຊິອັນນັ້ນເນາະ ບໍ່ມີຮູບ ບໍ່ມີຮ່າງກາຍ ບໍ່ມີຮູບມະທຳຫັ້ນແຫຼະ. ຄືຮູບມະທຳມັນຫຍັງ ຄືບໍ່ມີຮູບມະທຳ ແຕ່ວ່າສິ່ງທີ່ເຂົາເຮັດນັ້ນຄືຮູບມະທຳ. ຄືຫຍັງ ຄືເຮືອນມັນເປັນຮູບມະທຳ ຮູບມະທຳ ແຕ່ວ່າໃຫ້ເຮັດໃຫ້ນາມມະທຳຢູ່ ມັນຕົງກັນຂ້າມກັນຫັ້ນນະ. ມັນກໍໄດ້ຢູ່ນຳກັນບໍ່ໄດ້ເນາະ. ເຮັດໃຫ້ສິ່ງທີ່ບໍ່ມີຕົວຕົນ ບໍ່ເປັນແຄ່ ອາຫຍັງຊິວ່າເປັນ ຈັກຈັ່ງໃດລະ ຕາຍໄປແລ້ວ ຈັກເຂົາຊິໄປເກີດໃສກໍບໍ່ຮູ້ເນາະ. ຫັ້ນນະ ແບບວ່າງົມໆມືດໆຫັ້ນນະ. ອັນນັ້ນແຫຼະ ກໍໄດ້ເຂົາເອົາທຸກສິ່ງທຸກຢ່າງໄປປະໄວ້ນະ. ເສື້ອຜ້າ ຕູ້ຫຍັງ ເຄື່ອງໃຊ້ຂອງເຂົາແລ້ວ ໄປປະໄວ້ ເອົາໄປໃຫ້ເຂົານະ. ບາງສິ່ງກໍເປັນປະໂຫຍດ ໂອ້ ບາງອັນນັ້ນນະ ບາງສິ່ງກໍຄືຍັງໃຊ້ງານໄດ້ຫັ້ນນະ ມັນເປັນປະໂຫຍດນະ. ຍັງດີ ເວົ້າງ່າຍຊະ ບາງສິ່ງຂອງຫັ້ນນະ ກໍຍັງດີ ຍັງງາມ ຍັງພໍໄດ້ໃຊ້ຢູ່ຊັ້ນນະ. ແຕ່ວ່າໃນຕຳລາໃນພະພຸດທະເຈົ້າເພິ່ນວ່າ ແຕ່ຄັນຂອງມີຄ່ານີ້ນະ ຂອງມີຄ່າຂອງເຂົາທີ່ມີເຈົ້າຂອງຂວງໂຮງຮຽນຫັ້ນ ແມ່ນເອົາໄປບໍ່ໄດ້. ແຕ່ວ່າເຄື່ອງຂອງທີ່ເຂົາຖິ້ມແລ້ວ ພະ ຫຼືວ່າຄູບາອາຈານ ຜູ້ທີ່ເພິ່ນຈາລິກໄປມາ ທ່ຽວສັນຈອນໄປມານີ້ ສາມາດບັງສຸກຸນເອົາໄປໃຊ້ໄດ້. ແຕ່ບາງ ຫາກສ່ວນຫຼາຍກໍຄືເຂົາກໍຖິ້ມຫັ້ນແຫຼະ ເວົ້າງ່າຍຊະ. ນັ້ນແຫຼະ ກໍໄດ້ວ່າ ມັນຍັງໃໝ່ ມັນຍັງດີ ມັນຍັງອັນນັ້ນກະ ເພາະວ່າມັນກໍສາມາດໃຊ້ໄດ້ ກໍບັງສຸກຸນເອົາໄປໃຊ້ໄດ້ ເພາະວ່າຜູ້ທີ່ເປັນຍາດເປັນພີ່ນ້ອງເຂົາຖິ້ມແລ້ວ ເຂົາຖິ້ມໃຫ້ມອນດັ່ງກ່າວຫັ້ນແລ້ວນະ ເຂົາບໍ່ເອົາຄືນໄປແລ້ວ ບໍ່ມີຜູ້ໃດໃຊ້ແລ້ວນະ. ໃຜຊິເອົານຳໄປໃຊ້ ຍາດພີ່ນ້ອງຫຍັງກໍບໍ່ກ້າໄປປຸກເຮືອນໃຫ້ ແລ້ວກໍບໍ່ກ້າ ບາງຄັ້ງກໍໄປປີລະເທື່ອ ໄປຢາມໄປຢ້ຽມໃນປ່າຊ້າຕຶບໃຫຍ່ ແມ່ນບໍ່? ນັ້ນນະ ມັນເຂົ້າໃຈຈັ່ງຊັ້ນນະ. ກໍໄດ້ວ່າ ມີຄຳຖາມວ່າ ໂຍມນັ້ນວ່າ ເວລາເຮົາຕາຍໄປແລ້ວ ທຸກສິ່ງທຸກຢ່າງແມ່ນເອົານຳໄປບໍ່ໄດ້ແມ່ນບໍ່? ລາວຖາມ. ກໍເຫັນຫັ້ນແຫຼະ ກໍເບິ່ງຕົວຈິງເນາະ ເບິ່ງໂລກປັດຈຸບັນຄືເຮົາຕົວຈິງນີ້ແຫຼະ. ຜູ້ທີ່ຕາຍໄປແລ້ວນັ້ນ ປຸກເຮືອນຫຼັງງາມໆ ຊັບສົມບັດຫຼູຫຼາ ມີທຸກສິ່ງທຸກຢ່າງ ເຂົາເອົາຫຍັງໄປນຳໄດ້ແດ່? ນັ້ນແຫຼະ ເຮົາເບິ່ງ ມັນໄດ້ເບິ່ງຄວາມເປັນຈິງ ເຮືອນຊານ ຍານພາຫະນະ ເພາະວ່າມັນເປັນຮູບມະທຳ ສິ່ງທີ່ເຂົາສ້າງມານັ້ນ ເວລາຕາຍໄປແລ້ວ ມັນກໍເປັນນາມມະທຳ ມັນກໍຕົງກັນຂ້າມກັນ ມັນກໍໄດ້ເຂົ້າກັນບໍ່ໄດ້ ມັນກໍໄດ້ໄປກັນບໍ່ໄດ້ເນາະ. ສະນັ້ນ ທຸກສິ່ງທຸກຢ່າງ ຖ້າວ່າເຮົາຢາກໃຫ້ພີ່ນ້ອງເຮົາ ເຮົາກໍຕ້ອງແປໃຫ້ມັນເປັນນາມມະທຳກ່ອນ ໃຫ້ມັນເປັນນາມມະທຳ ຄືໃຫ້ມັນເປັນສິ່ງທີ່ສຳຜັດດ້ວຍນາມມະທຳອັນລະອຽດນີ້ ຂອງລະອຽດມັນກໍຍ່ອມໄປສູ່ຂອງລະອຽດ ມັນຈັ່ງຊິໄດ້. ຄືສຳຄັນເວລາຕອນບຸກຄົນທີ່ຕາຍໄປແລ້ວນະ ຕອນເຂົາຍັງມີຊີວິດຢູ່ຫັ້ນນະ ເຂົາສ້າງຄຸນງາມຄວາມດີ ສ້າງອະລິຍະຊັບ ສ້າງນາມມະທຳ ສ້າງບຸນກຸສົນໃຫ້ຕົວເອງໄດ້ຫຼາຍ ຮັກສາສິນ ບຳເພັນພຽນພາວະນາໄດ້ຫຼາຍ ນີ້ ໂຕນີ້ເຂົາຊິເອົານຳໄປໄດ້ ເອີ້ນວ່າຊັບໂຕນີ້ມັນຈະຕິດໂຕໄປຂ້າມພົບຂ້າມຊາດ ໂຕນີ້ນະ ນີ້ເອີ້ນວ່ານາມມະທຳໂຕນີ້ນະ. ຮູບມະທຳຂອງເຂົາ ຮ່າງກາຍຄືເຮົາເຫັນນີ້ແຫຼະ ມັນກໍເປັນກ້ອນດິນກ້ອນຫີນໄປ ມັນກໍເປັນເສດ ບາງຄັ້ງມັນກໍເປັນ ອາຫານຂອງຕົ້ນໄມ້ໄປ ເສດດິນເສດດອນໄປ ມັນກໍກັບມາເປັນຈັ່ງຊີ້ນະ. ເພາະວ່າມັນເປັນຮູບມະທຳ ມັນກໍສົ່ງຮູບມະທຳຄືນນະ. ສຳຄັນຈິດໃຈມັນແຕກສະຫຼາຍ ມັນກໍໄປຫາໝ່ອງໃໝ່ຢູ່ຊັ້ນນະ. ຕາບໃດຍັງມີຄວາມຕ້ອງການ ຕາບໃດຍັງມີຢ່າງ ຕາບໃດຍັງມີກິເລດຕັນຫາຢູ່ ມັນກໍໄປຫາເຮືອນໃໝ່ຢູ່. ຄັນອະລິຍະຊັບມັນສ້າງໄວ້ແບບໃດ ມັນກໍໄປຫາແບບນັ້ນເຮືອນນະ. ສ້າງໄວ້ໜ້ອຍ ຄືເປັນສັດເດຍລະສານ ເປດ ອະສຸລະກາຍ ສັດນະລົກ ມັນກໍໄປສູ່ຂອງພົບພູມຂອງມັນຈັ່ງຊັ້ນນະ. ຈິດສຸດທ້າຍ ນາມະທຳສຸດທ້າຍຂອງເຂົານັ້ນແຫຼະ ເປັນທີ່ໄປຂອງເຂົາ ເປັນຄະຕິຂອງເຂົາ ເປັນພົບຂອງເຂົາເນາະ. ສະນັ້ນເຮົາຢ່າໄປເຮັດຈັ່ງຊັ້ນເລີຍ. ເຮົາຕ້ອງ ຕອນຍັງມີຊີວິດນີ້ ເຮົາສ້າງຄຸນງາມຄວາມດີ ບຳເພັນພຽນ ຮັກສາສິນ ພາວະນານີ້ ເວລາຕາຍໄປແລ້ວ ບໍ່ຕ້ອງໃຫ້ຄົນສ້າງໄປໃຫ້ກໍໄດ້ ເຮົາສ້າງເອງໄດ້. ຫຼືວ່າຍາດພີ່ນ້ອງເປັນຫ່ວງ ກະແປເປັນນາມະທຳ ຄືແປເອົາໄປໃຫ້ຜູ້ທີ່ຍັງມີຊີວິດ ຜູ້ທີ່ເອີ້ນວ່າເນື້ອນາບຸນທີ່ດີ ເວົ້າງ່າຍຊະ ຜູ້ໃດນາດີ ຜູ້ໃດເນື້ອນາບຸນທີ່ດີ ເອົາໄປສ້າງປະໂຫຍດແກ່ໂລກ ແກ່ສັງຄົມ ໃຫ້ເຂົານຳໃຊ້ ເຂົານຳໃຊ້ເກີດປະໂຫຍດວ່າ ໂອ້ຍ ສິ່ງທີ່ເຂົາເອົາມາໃຫ້ເຮົາໃຊ້ນີ້ ມັນເປັນປະໂຫຍດນະ. ມັນເປັນປະໂຫຍດ ມັນກໍຮູ້ສຶກດີຕໍ່ເຂົາ ມັນກໍເປັນບຸນເປັນກຸສົນ ເປັນບຸນເປັນກຸສົນ ເປັນຄວາມດີ ເມື່ອເປັນຄວາມດີ ເຮົາກໍເອົາຄວາມດີຕົວນັ້ນແຫຼະ ໃຫ້ພວກສິ່ງດັ່ງກ່າວ ໃຫ້ເຂົາອະນຸໂມທະນາບຸນນຳ ອະນຸໂມທະນາບຸນນຳ ເຂົາກໍໄດ້ບຸນ ເຂົາກໍຮັບເອົາໄປ ໂອ້ຍ ນັ້ນແຫຼະ ມັນເປັນປະໂຫຍດ ຄືປັດໄຈສີ່ຊີ້ເນາະ. ເອີ້ນວ່າເປັນຮູບມະທຳ ປັດໄຈສີ່ ເສນາສະນະ ເຄື່ອງນຸ່ງຫົ່ມ ຢາປົວພະຍາດ ອາຫານນີ້ແຫຼະ ສິ່ງດັ່ງກ່າວນີ້ແຫຼະ ເຮົາເຮັດຈັ່ງຊີ້ນີ້ ເອົາໂຕນີ້ແຫຼະໄປແປເປັນນາມະທຳ ເອົາຮູບມະທຳແປເປັນນາມະທຳ ເຮົາຈຶ່ງຊິເປັນຜົນ ຈຶ່ງຊິເກີດປະໂຫຍດເນາະ. ອັນນີ້ເວົ້າເລື່ອງປ່າຊ້າ ເລື່ອງປ່າຊ້າ ບາດນີ້ຕໍ່ມາກໍມີຫຼາຍຄອມເມັນ ສາລະພັດ ເພາະວ່າຍອດວິວມັນກະ ທັງຕິກຕັອກມັນກະເກືອບ 200,000 ທັງເຟສມັນກະ 300,000 ກວ່າເນາະ. ແຕ່ຄົນຄອມເມັນນານາປະການ ກໍບໍ່ຈັກຊິວ່າ ເປັນຄວາມຄິດ ເອີ້ນວ່າເປັນນານາຈິດຕັງຂອງແຕ່ລະຄົນເນາະ. ບາງຄົນກໍສາທຸ ບາງຄົນກໍເຂົ້າໃຈ ບາງຄົນກໍຍິນຍອມ ບາງຄົນກໍອະນຸໂມທະນານຳ. ນີ້ແຫຼະ ຜູ້ທີ່ມີປັນຍາ ຜູ້ທີ່ມີລະດັບສະຕິ ຜູ້ທີ່ມີຄວາມຮູ້ ເຂົາກໍເຂົ້າໃຈ ກໍເປັນບຸນເປັນກຸສົນ. ບາງຄົນກໍດ່າ ນີ້ແຫຼະ ມັນໃນໂລກນີ້ເອີ້ນວ່າ ພະພຸດທະເຈົ້າເຮົາວ່າ ອາເສວະນາຈະພາລະນັງ ປັນທິຕານັນຈະອາເສວະນາ. ການທີ່ຢູ່ໃນໂລກນີ້ ມັນມີຄົນເປປົນກັນ ເຖິງຄົນພານ ແລະກະບັນດິດນັ້ນ. ສະນັ້ນ ເມື່ອມີຄົນພານ ມັນກໍຕ້ອງມີບັນດິດ ເມື່ອມີຊົ່ວ ມັນກໍຕ້ອງມີດີ ເມື່ອມີສຸກ ມັນກໍຕ້ອງມີທຸກ ເມື່ອມີນິນທາ ມັນກໍມີສັນເສີນ ເອີ້ນວ່າໂລກະທຳແປດເນາະ. ສະນັ້ນ ເຮົາຕ້ອງມີປັນຍາແຍກແຍະວ່າ ອັນນີ້ມັນຄວນບໍ່ ອັນນີ້ບໍ່ຄວນບໍ່. ເຮົາຕ້ອງ ແມ້ແຕ່ຢູ່ນຳຄົນສ່ວນຫຼາຍຊີ້ ເຮົາກໍຕ້ອງເລືອກຄົບຄົນທີ່ເປັນບັນດິດ ອັນຊັ້ນນະ ຄົນທີ່ມີປັນຍາ ຄືຄູບາອາຈານເພິ່ນ ຄືພະພຸດທະເຈົ້າເຮົາ ຄືພະທຳ ຄືພະສົງ ຈັ່ງຊີ້ນະ ເຮົາຕ້ອງເລືອກຄົບເພິ່ນ ເພາະວ່າເພິ່ນຫຍັງ ເພິ່ນຊິແບກເຮົາ ເພິ່ນຊິເປັນຍານພາຫະນະໃຫ້ເຮົາຂ້າມ ຂ້າມຫຍັງ ຂ້າມເປດ ອະສຸລະກາຍ ສັດນະລົກ ສັດເດຍລະສານ ສິ່ງດັ່ງກ່າວ ພົບພູມອັນຕ່ຳຊາມ ເພື່ອໃຫ້ເຮົາເປັນຍານພາຫະນະ ເພື່ອໃຫ້ເຮົາຂ້າມສິ່ງດັ່ງກ່າວ ໃຫ້ເຮົາໄດ້ພົ້ນອອກຈາກສິ່ງດັ່ງກ່າວ ເພື່ອມີຄວາມສຸກຫັ້ນນະ. ປິດຕູ້ແດງ ຫັ້ນນະ ຕ້ອງເຂົ້າໃຈຈັ່ງຊັ້ນເນາະ. ບັດນີ້ ເອົ້າ ມື້ນີ້ກໍຊິເວົ້າສ່ຳນີ້ກ່ອນເນາະ. ມື້ອື່ນເວົ້າເລື່ອງປັນຍາ ເລື່ອງນັ້ນເລື່ອງນີ້ ເລື່ອງທຸກສິ່ງທຸກຢ່າງເນາະ. ບໍ່ອຶດດອກຄຳເວົ້າເນາະ. ກໍຖືວ່າຍາດໂຍມເຂົ້າມາກໍອະນຸໂມທະນາສາທຸນຳກັນເນາະ. ເປັນບຸນເປັນກຸສົນ ເໝືອນທ່ານໄດ້ກະທຳເອງ. ໂດຍຄຸນພຸດທະ ຈົ່ງຊະນະຄວາມຂັດຂ້ອງ, ໂດຍຄຸນພະທຳອັນເຮືອງຮອງ ຈົ່ງຊະນະໝູ່ສັດຕູມານ, ໂດຍຄຸນພະອະລິຍະສົງ ຂໍໃຫ້ທຸກທ່ານເປັນສຸກທຸກສະຖານ, ອັນຕະລາຍໃດໆກໍຈົ່ງແຜ່ວຜ່ານ. ມີຄວາມສຸກ ມີຄວາມຈະເລີນ ໃຈດີ ໃຈສະບາຍ ທຸກຕົນທຸກຄົນ ຂໍຂ້າເທີ້ນ ສາທຸ. ໃຜໂທມາກວນ ບໍ່ຮູ້.